ງົວຄວາຍເພິ່ນຫຼາຍໆ ນີ້ນະ. ໂອ້ ບ່າວຕຸກກຳລັງລິກະປູແດງ ເພື່ອຮ້ອນເຮົາບໍ່ຕາຍໂວ້ຍ. ອັນໜູກິນເຂົ້າບໍ່ພໍ່ເຖົ້າ? ປ່ອຍງົວບຸນ້ຳບຸປ່າເລີຍ. ໂອ້ ສະບາຍດີ ສະບາຍດີເນາະ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເດີ. ຄລິບນີ້ສາວນ້ອຍມາທີ່ເມືອງໄຊບົວທອງເນາະທຸກຄົນ ຊິພາທຸກຄົນໄປທ່ຽວຊົມວິຖີຊີວິດຂອງຊາວເມືອງບົວທອງເນາະ ວ່າແຕກຕ່າງຈາກເມືອງອື່ນແນວໃດທຸກຄົນ. ໄປ ດຽວຕິດຕາມຮັບຊົມເນາະ. ກຳລັງຊິເລາະເບິ່ງຕະຫຼາດເມືອງໄຊພູທອງເນາະທຸກຄົນເນາະ ເມືອງໄຊພູທອງ ຂອງແຂວງຄຳມ່ວນເນາະ. ອັນນີ້ຈະເປັນຕະຫຼາດມືດເນາະ. ເປັນຫຍັງຈັ່ງເອີ້ນວ່າຕະຫຼາດມືດ? ເພາະວ່າເຂົາເຈົ້າມາຂາຍເຄື່ອງແຕ່ເຊົ້າເນາະ. ນີ້ ຕະຫຼາດເຊົ້າຂອງເຂົາເຈົ້າອາດຈະປະມານນີ້. ມີແຕ່ຂອງປ່າເດ້ເພິ່ນ. ໜໍ່ໄມ້ກະແສນທຸກຄົນ. ໂອ້ ບໍ່ໄດ້ໄປ ໄປວຽກນັ້ນນະ. ຂ່າວໂລດນາ. ຂ່າວໂລດແຫຼະ ຈຳເປັນແລ້ວເນາະ. ດີກວ່າດີກໍໄປໄດ້ແລ້ວ ໄປດີແລ້ວ. ເຈົ້າດອງຢູ່ໄດ້ເປົ່າກໍເອົາ. ຊ່ວງນີ້ສາວນ້ອຍກຳລັງຍ່າງເລາະເນາະ ຂອງຢູ່ຂອງກິນກໍຫຼາຍຫຼາຍຢ່າງ ມີແຕ່ຂອງທຳມະຊາດ ຂອງຢູ່ຂອງກິນສ່ວນຫຼາຍຈະເປັນຂອງທຳມະຊາດເນາະທຸກຄົນ. ຫຼາຍຫຼາຍຫຼາຍ. ໂອ້ ບ່າວຕຸກກຳລັງເລືອກຊື້. ຫຼາຍໆເດີ ເທື່ອໜ້າເດີ. ໂອ້ ຫຼາຍໆ ກະປູແດງ ເພື່ອຮ້ອນເຮົາບໍ່ຕາຍໂວ້ຍ. ຈະເປັນຕະຫຼາດໃນຂາຍຂອງກິນສຸກເນາະທຸກຄົນ. ໂອ້ ງົວຫຼາຍແທ້ ງົວຄວາຍເພິ່ນຫຼາຍຫຼາຍນີ້ນະ. ຫຼາຍໆ ງົວຄວາຍເພິ່ນຈະຜູກໄວ້ຕາມກ້ອງຕາລ່າງເລີຍເນາະທຸກຄົນເນາະ. ຕາມເຮືອນເລີຍ ງົວກັນນະເນາະ. ຮົ້ວແບບນີ້ເນາະທຸກຄົນເນາະ ເພື່ອປ້ອງກັນສັດລ້ຽງເຂົ້າໄປໃນເຮືອນເນາະ ເພາະວ່າສັດລ້ຽງເຂົາເຈົ້າຫຼາຍເນາະ ເປັນງົວເປັນຄວາຍນີ້ນະ. ແຕ່ລະເຮືອນຈະມີຮົ້ວແບບນີ້ເນາະ ຄືດັ້ງເດີມ ດັ້ງເດີມ. ນ ຂີ່ລົດມາກັບບ່າວຕຸກມື້ກີ້ນີ້ເນາະ ສາວນ້ອຍຂີ່ລົດມາແລ້ວເຫັນແມ່ເພິ່ນກຳລັງຍ່າງມານາເນາະທຸກຄົນ ເຂົ້ານາເພິ່ນງາມໆ ກໍເລີຍຊິແວ່ຖາມເພິ່ນເນາະ. ເຫັນແລ້ວເພິ່ນນັ່ງຢູ່ນີ້ເນາະ. ສະບາຍດີແມ່. ໂອ້ ມານາຍາມນີ້ນີ້ເຮັດຫຍັງແມ່? ນັ່ງເຝົ້ານານີ້ແຫຼະ. ໂອ້ ມານັ່ງເຝົ້ານາ. ໂອ້ ເປັນຫຍັງຄືເຝົ້າ? ຢ້ານສັດ? ຢ້ານງູ ຢ້ານຄວາຍ ຢ້ານແບ້ ຢ້ານນັ້ນແຫຼະ. ໂອ້ ຢ້ານງູ. ຜູ້ໄທໄດ໋ເນາະທາງນີ້ເນາະ. ຢ້ານງົວເຂົ້າກິນເຂົ້າບໍ? ສັດ ເພາະວ່າສັດລ້ຽງເຂົາເຈົ້າຫຼາຍເນາະແຖວນີ້ເນາະ. ງົວຄວາຍຫຼາຍແມ່ນບໍ່ແມ່? ໂອ້ ຄວາຍເຂົາເຮົາບໍ່ມີ. ຢ້ານແບບວ່າງົວຄວາຍເຂົາເຂົ້າມາກິນເຂົ້າ ແລ້ວມາເຝົ້າ ຄ່ຳແລ້ວກໍເມືອເຮືອນ. ບາງທີນອນນີ້ແລ້ວກໍມີ ໂອ້ ບາງທີກໍເຫົ່າ ບາງທີກໍນອນ. ບາງທີກໍເຂົ້າ ບາງທີກໍນອນ. ແຖວນີ້ຈະເປັນຜູ້ໄທເນາະທຸກຄົນ ເມືອງໄຊບົວທອງເນາະ ເມືອງໄຊບົວທອງນີ້ ສ່ວນຫຼາຍແມ່ນຜູ້ໄທເບິດເລີຍເນາະ. ໂອ້ ໂອ້ ແມ່ນເປັນຄົນລາວເທິງບໍ? ລາວເທິງແຖວເລີນະ? ວິລະ. ໂອ້ ລາວເທິງແຖວວິລະ ແລະມາເອົາຜົວຢູ່ນີ້. ບ້ານແມ່ ແລະບ້ານຢູ່ວິລະພຸ້ນ. ໂອ້ ບ້ານແມ່ເພິ່ນຢູ່ວິລະເນາະ. ຖຽງເຂົ້າໄຮ່ ເຂົ້ານາເນາະທຸກຄົນເນາະ. ນີ້ເຂົ້ານາເພິ່ນຈະຂຽວອຸ້ມທຸ່ມ ບັນຍາກາດໃນຍາມເຊົ້າໆເນາະທຸກຄົນ ເຢັນສະບາຍ ລົມພັດ. ຊີວິດແບບພໍພຽງ ພໍພຽງເນາະທຸກຄົນ ບໍ່ໄດ້ວຸ່ນວາຍຄືໃນເມືອງເລີຍ. ນີ້ຖຽງນານ້ອຍ ນີ້ກໍເປັນເຂົ້ານາງາມໆ ຂຽວ. ສາວນ້ອຍເຫັນແລ້ວກໍຍັງແບບຕິດຕາຕິດໃຈທຸກຄົນ ມັກບັນຍາກາດແບບນີ້ເນາະ ແບບວ່າບັນຍາກາດປອດສານພິດ ບໍ່ມີສານເຄມີ ສູດອາກາດສົດໃນຍາມເຊົ້າໆ ທຸກຄົນ. ງາມແທ້ໆ ຍັງຫຼາຍ ມີແຕ່ຕື່ນມາແລ້ວກໍມານາ ຄ່ຳແລ້ວກໍເມືອ ບໍ່ຢາກເມືອກໍນອນຢູ່ຖຽງນາເລີຍ ສູດອາກາດສົດໆເນາະ. ໂອ້ ສ່ວນຫຼາຍນອນພີ້ບໍ? ນອນພີ້ກໍສະດວກສະບາຍເນາະ ອາບນ້ຳຫ້ວຍນ້ຳຮ່ອງໄປ ຫາຢູ່ຫາກິນຕາມທົ່ງໄຮ່ທົ່ງນາເນາະ ຫາປູປາກຸ້ງຫອຍແຖວນີ້ ຄັກເດ້ ທຳມະຊາດ ຄັກໆໆໆ. ນາແມ່ເບິດບໍ່ນີ້? ກວ້າງເນາະ. ຈັກເຈົ້າແມ່ ເຮັດນຳກັນນີ້ ວ່າເຮັດນຳກັນຈັກເຈົ້າ? ເຈົ້າດຽວ ເຈົ້າດຽວລະນີ້ ແດງພຸ້ນ ຮອດເຊີນີ້ນະ ມາຂ້າມແລ້ວກໍມາເອົາມາຂ້າມພຸ້ນ. ປາທິໂທ ພຸ້ນທຸກຄົນ ນາລາວພຸ້ນ ໄກເຕີບເນາະ ບັກກວ້າງໆ ລະເວີງນີ້ພຸ້ນ. ປາ ທຸກຄົນເອີຍ ແພ້ບໍ່? ສາວນ້ອຍເຮັດບໍ່ແພ້ແລ້ວແບບນີ້ທຸກຄົນ ໃຫຍ່ກະດອກກະເດ. ມາແຕ່ໃສພຸ້ນເນາະ. ມ່ວນເດ້ ທຳມະຊາດງາມເດ້ ທຸກຄົນເອີຍ ລົມພັດເຢັນໄວໆ. ສຸດແສງຫູແສງຕານາເພິ່ນເນາະ. ມັນລຸກກິນຢູ່ແລ້ວ. ເດ ເພິ່ນໄດ້ນົກ. ມັນກໍໄປກິນ. ໜູກໍກິນ. ຊ່າງແຫ່ງຄົນມັນ ຊ່າງຊອຍຢູ່ພຸ້ນ ບໍ່ມີຊ່າງຊອຍ. ລຸງເພິ່ນນີ້ເນາະ ກັບອັນແມ່ເຖົ້າ ແມ່ເຖົ້າພໍ່ເຖົ້ານີ້ ເພິ່ນກໍເປັນຄົນວິລະເນາະທຸກຄົນເນາະ ນີ້ ຄົນວິລະ ຄົນວິລະເບິດ ແຕ່ວ່າເພິ່ນມາຕັ້ງຫຼັກປັກຖານຢູ່ພີ້ເນາະ ມາເຮັດໄຮ່ເຮັດນາ ສ້າງຄອບຄົວ ແລ້ວມາຢູ່ພີ້ເລີຍເນາະ. ໂອ້ ວ່າໄດ້ຫຼາຍປີແລ້ວ. ບ້ານເກີດລະແມ່ນຢູ່ວິລະ. ໂອ້ ເຮົາເມືອງເຊໂປນພຸ້ນແຫຼະ. ໂດຍ ມາຢູ່ພີ້ເລີຍ. ບ້ານນີ້ບໍ? ຢູ່ບ້ານນີ້ບໍ? ບ້ານທາງມານີ້ບໍ? ບ້ານໂພນສະຫວ່າງນີ້ເນາະ. ໂອ້ ຮູ້ເບິດແຫຼະເນາະ. ຢູ່ເຂດໃດຮູ້ເບິດຫວາ? ບ້ານບຣັງ ບ້ານນັ້ນເຂດເມືອງນອງແຫຼະ ບ້ານບຣັງ. ແມ່ນແຫຼະ ບຣັງກະອາມ. ໂອ້ຍ ຢ່າເວົ້າກໍໄດ້ ຂ້ອຍ ຮູ້ເບິດເນາະ. ຮູ້ໄດ້. ອ້າວ ຂ້ອຍກະເນາະ ແວ່ຖືກອີ່ຫຼີຊະ ຂ້ອຍກະແວ່ຖືກ. ອ້າວ ຂ້ອຍແນມມາ ຂີ່ລົດມາກັບຜົວຂ້ອຍ ອ້າວ ວ່າ ເຫັນລາວຍ່າງ ແມ່ເຖົ້າກັບ ອັນນະ ສາວນະ ຍ່າງມານາ ວ່າແວ່ໄປວ່າ ແວ່ຖ່າຍວິຖີຊີວິດລາວເບິ່ງວ່າ ລາວມານາຄັກແທ້ ຖຽງນາລາວນີ້ວ່າ ເຂົ້າກະຂຽວໆ. ບັດວ່າມາຖາມ ເພິ່ນວ່າ ອ້າວ ວ່າຄົນວິລະ ວ່າໄປວ່າມາແຖວເມືອງນອງກະຮູ້ເນາະ ແຕ່ວ່າບໍ່ເຄີຍໄປແມ່ນບໍ່? ຫາກະເມືອເຊົ້ານີ້. ໃຜ? ເມືອງນອງສະໝວຍ ໂອ້ຍ ຮູ້ມັນແຫຼະ. ແມ່ນແຫຼະ ເມືອງນອງມັນຕິດຕາໂອ້ຍເດ້. ມັນ ດຽວນີ້ກໍມັນຫຼາຍຄົນລາວຢູ່. ແມ່ນ. ຄົນທາງພີ້ກໍມາໄປເຮັດການຢູ່ພຸ້ນກໍແມ່ນປະດາມ. ໄປເຮັດການປະຕິບັດ ຜູ້ໃດ ຂ້ອຍມາຢູ່ນຳພຸ້ນ. ມາຢູ່ພີ້ໄດ້ຈັກປີແລ້ວພໍ່ເຖົ້າ? 20 ປາຍປີ. 20 ປາຍປີແຫຼະ ສ່ຳເປັນຄົນໄຊບົວທອງເລີຍແຫຼະເນາະ. ແມ່ນແຫຼະ ຊ່ຳນັ້ນ. ລູກຫຼານກໍເອົາລູກເອົາເມຍ ເອົາລູກເອົາຜົວຢູ່ພີ້. ກັບບໍ່ໄດ້ແລ້ວ ກັບ ມີແຕ່ໄປຢາມຊື່ໆເນາະ. ໄປຢາມ. ມາຈະໄປຢູ່ນຳມັນບໍ່ໄດ້. ມັນພໍຢູ່ແຫຼະທີ່ ປຸກເຮືອນປຸກຊານຢູ່ພີ້ແຫຼະເນາະ. ມີຊານແລ້ວ ມີໄຮ່ມີນາແລ້ວ. ຈະໄປໄຊບົວທອງບໍ່? ມາແລ້ວ. ມາແຕ່ໄຊບົວທອງ. ແມ່ນແຫຼະ ແມ່ນ ຊິເມືອເມືອງວັງອ່າງຄຳ ໄປຖ່າຍຄລິບຢູ່ນັ້ນ ແລ້ວກະກັບເມືອງນອງ. ແນວເປັນຄົນໄປ ສູ່ຂ້ອຍສອງຜົວເມຍນະ. ໄປເລີຍ ໄປຖ່າຍຄລິບ ເລາະໄປເມືອງນັ້ນ ບ້ານນັ້ນ ບ້ານນີ້. ບ້ານຂ້ອຍນີ້ກໍສ່ວນຫຼາຍຄົນຫຼາຍ. ເຂົ້າໂຄງການບໍ່ເຈົ້າ? ຮະ? ເຂົ້າໂຄງການ ບໍ່ ບໍ່ໄດ້ເຂົ້າໂຄງການ ແບບເຮັດວຽກອັນນີ້ເອງນະ ເຮັດເອງ ບໍ່ໄດ້ເຂົ້າໂຄງການ. ເຮົາເຮັດແລ້ວກໍເຮົາເອົາລົງເອງ. ຈັກຄົນລະລູກ? ຍັງບໍ່ມີ. ກໍເອົາບໍ່? ຍັງບໍ່ໄດ້ ຍັງໄປຢູ່ແຫຼະ ຍັງບໍ່ໄດ້ເອົາ. ໄປເຮັດວຽກເດ້ສະ ຍັງຫາເງິນຢູ່ເດ້. ຫາເງິນກ່ອນ. ຫາເງິນໃຫ້ໄດ້ລ້ຽງ. ໂອ້ຍ ດຽວນີ້ມີຫຍັງກະແພງເຫັນ ເບິ່ງເງິນ ມີຫຍັງກະແພງ ມີຫຍັງກະແພງ ພໍແຮງເພື່ອຊິລ້ຽງລູກໃຫຍ່ກະເຫັນ. ຫາເງິນກ່ອນ ໄດ້ເງິນຍັງໄຄແດ່ ພໍໄດ້ຊື້ເຂົ້າຊື້ນ້ຳໃຫ້ເຂົາ. ເຮົາພັດບໍ່ໄດ້ເຮັດໄຮ່ເຮັດນາເດ້ ທາງເມືອງນອງພັດສ່ວນຫຼາຍຊື້ເຂົ້າກິນ. ບໍ່ໄດ້ສູ່ມີນາມີອັນນັ້ນຫຼາຍເດ້ ແບບມີແຕ່ແຖວເຂດນອກໆ ຜູ້ເຂົາເຈົ້າເຮັດຢູ່ ເຮັດໄຮ່ ເຮັດກະບໍ່ກຸ້ມກິນນະ ແບບວ່າອັນຄົນແຖວເຂດນອກຫັ້ນນະ ເຂົາເຈົ້າເຮັດໄຮ່ນະ ບໍ່ກຸ້ມກິນ. ດິນທາງພຸ້ນນະ ເຂົ້າບໍ່ງາມ. ແມ່ນ. ຄົນໄປທົ່ວໝົດ ບໍ່ງາມ. ມີແຕ່ເຂົາເຈົ້າເຮັດໄຮ່ສ່ວນຫຼາຍກະ ໄປຊຸດໄປເລີຍ. ແຖວນີ້ນະ ຂ້ອຍມານະ ສະອອນອີ່ຫຼີ ເບິ່ງນາເຂົ້ານະຂຽວງາມອີ່ຫຼີວະ ເຂົ້ານາເຂົານະເນາະ ຕາສະອອນ. ຍາມນີ້ນະ ປ້າ ຄືວ່າມ່ວນຈິດມ່ວນໃຈອີ່ຫຼີ ເຫັນນະ ແບບເຫັນນາເຂົາຂຽວໆນີ້ນະ ມັນ ໄປເບິ່ງຜູ້ສາວ ນີ້ ໄປເບິ່ງຜູ້ສາວປ່ອຍງົວບຸນ້ຳບຸປ່າເລີຍ ປ້າ ປຽກມາວ່າຊັ້ນ. ໂອ້ ຄັກບໍ່ ສົມກັບ ຄຸ້ມກັບການຢ່າງນ້ຳໄປບໍ່ ບໍ່ຕຸກ? ຄຸ້ມຢູ່ເນາະ ເບິ່ງ ເບິ່ງຜູ້ ປຽກເບິດເລີຍ. ທາງນ້ອງສາວທັງສອງນ້ອງເພິ່ນ ໃນວຽກກິດຈະວັດປະຈຳວັນ ເຂົາເຮັດຫຍັງແດ່ເນາະ. ອັນນີ້ກໍບໍ່ຄິດຊ້ຳວ່າເຂົາເຈົ້າຊິມາປ່ອຍງົວຢູ່ນີ້ນະ ເພາະວ່າຂີ່ລົດກາຍທາງຊື່ ແລ້ວພໍດີເຫັນ ບັງເອີນກໍເລີຍສອບຖາມວ່າກຳລັງຊິໄປປ່ອຍງົວ ລ້ຽງງົວຢູ່ນາ. ໃນທຸກໆເຊົ້ານ້ອງສາວເພິ່ນຈະມາຄືຈັ່ງຊີ້ຄັບ ເຮົາກໍເລີຍຕິດຕາມໄປເບິ່ງ. ງົວເພິ່ນຫຼາຍບໍ່? ຮະ? ງົວເພິ່ນຫຼາຍໂຕບໍ່? ຫົກໂຕ ທັງໝົດນີ້ມີຫົກໂຕເນາະ. ໃນແຕ່ລະເຊົ້າເພິ່ນຈະໄປປ່ອຍຢູ່ນາເພິ່ນ. ນາເພິ່ນມີສາມທົ່ງເນາະ ທັງໝົດສາມທົ່ງ ທົ່ງໂຄກ ແລ້ວກໍທົ່ງໂຕນີ້ ແລ້ວກໍມີທົ່ງອີກໂຕໜຶ່ງແມ່ນບໍ່? ມີສາມທົ່ງນາ ນາຂອງນ້ອງສາວເພິ່ນ. ບໍ່ທຳມະດາເນາະ. ວຽກຂອງເຂົາເຈົ້າ ເຂົາເຈົ້າແຕ່ງໜ້າວຽກ. ທຸກຄົນ ສຳລັບຄລິບນີ້ເນາະ ສາວນ້ອຍກໍຊິຂໍຈົບໄວ້ສ່ຳນີ້ເນາະທຸກຄົນເນາະ. ພົບກັນໃໝ່ຄລິບໜ້າ ຫຼືວ່າ EP ໜ້າເນາະທຸກຄົນເນາະ ວ່າສາວນ້ອຍຊິພາທຸກຄົນໄປທ່ຽວຊົມເມືອງໃດເນາະ ບ້ານໃດເນາະທຸກຄົນເນາະ. ຈັ່ງໃດກໍຝາກທຸກຄົນເຂົ້າໄປກົດຕິດຕາມ ກົດໄລກົດແຊໃຫ້ສາວນ້ອຍແດ່ເດີເນາະ ເພື່ອວ່າເປັນກຳລັງໃຈໃຫ້ສາວນ້ອຍໄດ້ເຮັດຄລິບໃໝ່ໆໃຫ້ທ່ານຜູ້ຊົມ ຫຼືວ່າ FC ໄດ້ເບິ່ງເນາະທຸກຄົນເນາະ. ຜິດພາດປະການໃດກໍຂໍໂທດຂໍອະໄພເນາະ ໃຫ້ທຸກ FC ນີ້ຕຳໜິຕິຊົມສາວນ້ອຍໄດ້ເນາະ ເພາະວ່າສາວນ້ອຍກະມືໃໝ່ສະໝັກຫຼິ້ນເນາະ ກໍຍັງບໍ່ຄ່ອງແຄ້ວປານໃດເນາະທຸກຄົນເນາະ. ຈັ່ງໃດກະໄປເບິ່ງ EP ຕໍ່ໄປວ່າສາວນ້ອຍຊິພາໄປໃສທຸກຄົນ. ສະບາຍດີ.